ບາຍດີອາຈານ, ນ້ອງຊື່ໄອນາ ສົມບັດ ຈະມາສາທິດການໃຫ້ສານອາຫານລົງໃນທໍ່ກະເພາະ. ກ່ອນອື່ນເຮົາຈະມາເບິ່ງຂໍ້ມູນຂອງຄົນເຈັບກ່ອນ. ຄົນເຈັບຊື່ ພໍ່ສຸລິດ ອາຍຸ 11 ປີ ຢູ່ບ້ານທົ່ງນະຄອນປາກເຊ ແຂວງຈຳປາສັກ. ເຂົ້າໂຮງໝໍຍ້ອນອຸບັດຕິເຫດ ເລີຍບໍ່ສາມາດກິນອາຫານໄດ້ດ້ວຍຕົວເອງ. ເພາະສະນັ້ນເຮົາຈະມາໃຫ້ສານອາຫານ. ກ່ອນອື່ນເຮົາກໍຈະກຽມອຸປະກອນຂອງເຮົາກ່ອນ. ມັນຄືມີສຽງລົດແລ່ນ. ໃສ່ນ້ຳເກືອນອມໍສະລາຍ. ເຮົາກຽມອາຫານທີ່ເຮົາຈະໃຫ້ ແລະ ນ້ຳ ແລະ ຢາ. ເຮົາກໍໄປຫາຄົນເຈັບ. ສະບາຍດີພໍ່ ອາການພໍ່ເປັນຈັ່ງໃດເດເນາະ? ມີຄົນໃຫ້ສານອາຫານພໍ່ແລ້ວຫຼືບໍ່ເນາະ? ໂອ້ ຍັງ. ເພາະສະນັ້ນລູກຈະເປັນຄົນໃຫ້ສານອາຫານໃຫ້ພໍ່ເດີ. ເຮົາຈະໃຫ້ທາງສາຍຢາງນີ້ແຫຼະ. ພໍ່ຈະໃຊ້ເວລາຈັກໜ້ອຍເດີ ເພາະວ່າເຮົາຈະໃຫ້ມັນລົງເທື່ອລະໜ້ອຍ ເທື່ອລະໜ້ອຍ. ກໍຈະລ້າງມື. ກ່ອນທີ່ເຮົາຈະໃສ່ໃຫ້ສານອາຫານ ເຮົາກໍຈະທົດສອບເບິ່ງກ່ອນເນາະ ວ່າສາຍທໍ່ຍັງຢູ່ໃນກະເພາະຫຼືບໍ່ເນາະ. ເມື່ອມີນ້ຳຍ່ອຍ ຫຼືວ່າອາຫານອອກມາ ສະແດງວ່າຍັງຢູ່ໃນກະເພາະ ເຮົາກໍຈະປ່ອຍລົງຄືນ. ຖ້າຫາກວ່ານ້ຳຍ່ອຍອອກມາໜ້ອຍກວ່າ 50 ຊີຊີ ແມ່ນເຮົາຈະໃຫ້ສານອາຫານ, ຖ້າຫາກວ່າຫຼາຍກວ່າ 50 ຊີຊີ ແມ່ນເຮົາຈະບໍ່ໄດ້ໃຫ້ອາຫານເນາະ. ອ້າວ ມັນຄືລັອກ. ເຮົາຈະລໍຖ້າຈົນກວ່າອາຫານຈະໝົດເນາະ. ແລ້ວຈາກນັ້ນເຮົາກໍຈະໃສ່ນ້ຳໃຫ້ຄົນເຈັບເນາະ. ເມື່ອນ້ຳໝົດເຮົາກໍຈະຖອດ. ຈາກນັ້ນຖ້າຫາກມີຢາ ເຮົາກໍຈະໃສ່ຢານຳເນາະ. ກ່ອນຈະໃສ່ຢາ ເຮົາຈະໃສ່ນ້ຳກ່ອນເນາະ ປະມານ 2 ຫາ 3 ຊີຊີເນາະ. ແລ້ວຈາກນັ້ນເຮົາກໍຈະຕື່ມຢາລົງໄປເນາະ. າກໍຈະປະຫົວມັນຢູ່ເທິງບ່ອນນອນຄົນເຈັບເນາະ ແລ້ວເຮົາກໍຈະໃຫ້ສຸຂະສຶກສາຄົນເຈັບ ກໍແມ່ນໃຫ້ນອນ ໝອນ ຫຼືວ່າປັບເສື່ອບ່ອນນອນຂຶ້ນເນາະ ປະມານ 4 ຫາ 5 ອົງສາເນາະ ເອີຍ 45 ອົງສາເນາະ ແລ້ວກະບໍ່ໃຫ້ຍາດພີ່ນ້ອງເອົາອາຫານທີ່ມີຂອງແຂງໃສ່ໃນສາຍເດີ. ແລ້ວເຮົາກໍຈະເກັບມ້ຽນອຸປະກອນ ຈັດທ່ານອນໃຫ້ຄົນເຈັບ. ແລ້ວກໍຈະຈົດບັນທຶກວ່າເຮົາໄດ້ໃຫ້ສານອາຫານໃຫ້ຄົນເຈັບແລ້ວເນາະ. ຂໍຂອບໃຈ.